ອັນນີ້ກະສຸກສະບາຍດີເນາະ ທັງພີ່ທັງນ້ອງ. ເອົາ ມື້ນີ້ກະມີໂອກາດໄດ້ມາເຮັດຄລິບສອນເນາະ ສອນເບື້ອງຕົ້ນ ສຳລັບຜູ້ໃດທີ່ບໍ່ທັນຮູ້ຈັກຫຍັງເລີຍກ່ຽວກັບວັນແມນແບນເນາະ ສົດໆຮ້ອນໆ ໂຫຼດມາໃໝ່ໆ ຕິດຕັ້ງມາໃໝ່ໆເນາະ ຈະມາທຳຄວາມຮູ້ຈັກກ່ຽວກັບປຸ່ມຕ່າງໆເນາະ ໜ້າຕາຂອງຄີບອດວັນແມນແບນຄອມພິວເຕີນີ້ເນາະ. ເອົາ ກ່ອນອື່ນກະຈະມີສາມຫຼັກໆເນາະ ສາມອັນຫຼັກໆໃນການນຳໃຊ້ເນາະ ຈະໃຫ້ແນະນຳໃຫ້ຮູ້ເນາະ. ກະອັນທີໜຶ່ງເນາະ ແມ່ນໜ້າຕາເບື້ອງນີ້ເນາະ ອັນທີສອງແມ່ນເບື້ອງນີ້ ອັນທີສາມນີ້ແມ່ນຢູ່ລຸ່ມພີ້ເນາະ ສາມອັນຫຼັກໆເນາະ ໃນການນຳໃຊ້ເນາະ. ບັດນີ້ຈະມາອະທິບາຍເນາະ ໜ້າຕ່າງເບື້ອງນີ້ນີ້ແມ່ນ ໂຕນີ້ແມ່ນໜ້າຈໍເນາະ ຖ້າທຽບໃສ່ຄີບອດແທ້ແມ່ນໜ້າຈໍໂຊເນາະ ໃນການໃຊ້ງານຕ່າງໆ ວ່າເຮົາເຮັດຫຍັງມາເນາະ ເຮັດຫຍັງແດ່ ເຄື່ອນໄຫວອີ່ສັງ ມັນຈະປາກົດຂຶ້ນມາໜ້ານີ້. ຕົວຢ່າງວ່າຄືທຳອິດນີ້ແມ່ນສະໄຕເນາະ ນີ້ແມ່ນສະໄຕເນາະ ຢ່າງເຮົາເລືອກສະໄຕຫຍັງເນາະ ຕົວຢ່າງວ່າເລືອກປັບ ມັນຈະຂຶ້ນມາເບື້ອງນີ້ເນາະ. ສ່ວນຢູ່ລຸ່ມແມ່ນສຽງເນາະ ຄືກັນເນາະ ເລືອກສຽງໂຕໃດກໍປາກົດສຽງໂຕນັ້ນ. ອັນນີ້ແມ່ນ ຢູ່ລຸ່ມນີ້ແມ່ນພາກເນາະ ເມນເອເນາະ ຫ້ອງກ້ອງເນາະ ໂຕນີ້ເນາະ ຫ້ອງກ້ອງ. ຕົວຢ່າງວ່າເຮົາຫຼິ້ນຫ້ອງຫຍັງ ຫ້ອງຫຍັງ ຕົວຢ່າງກ້ອງມີສີ່ຫ້ອງເນາະ ສີ່ຫ້ອງໃນການໃຊ້ເນາະ ນີ້ເນາະ ສີ່ຫ້ອງໂຕນີ້ ໄປຫ້ອງໂຕນີ້ ຫ້ອງໂຕນີ້ເນາະ ຫ້ອງໂຕນີ້ ແລ້ວກະໄປຕາມນັ້ນເນາະ ຕົວຢ່າງວ່າເນາະ ຕົວຢ່າງວ່າຫ້ອງດີເນາະ ເມນຊີ ເມນດີເນາະ ມັນຈະຂຶ້ນມາໂຊມາທີ່ໜ້າຈໍໂຕນີ້ເນາະ. ອັນນີ້ແມ່ນເທມໂປເນາະ ຄວາມໄວເນາະ ຄວາມໄວຂອງຈັງຫວະເນາະ. ຢູ່ລຸ່ມແມ່ນສຽງກ້ອງເນາະ ຄວາມແຮງຂອງສຽງກ້ອງເນາະ. ກະຢູ່ລຸ່ມນີ້ກະແມ່ນອໍເດີເນາະ ອໍເດີແມ່ນສຽງສອຍຕ່າງໆເນາະ ສຽງກີຕາ ສຽງເມໂລດີ ສຽງອີ່ສັງຕ່າງໆ ມັນຈະໃຊ້ໃນການຫຼິ້ນຂອງຈັງຫວະເນາະ ສຽງຊາວຂອງມັນເນາະ ມັນຈະຢູ່ໃນເບື້ອງນີ້ເນາະ. ຖ້າເຮົາຫຼຸດລົງເນາະ ມັນຈະບໍ່ດັງເນາະ ຮອດສູນຈະບໍ່ດັງເລີຍເນາະ ສູງສຸດກະ 127 ເນາະ ຄວາມແຮງຂອງມັນເນາະ ແມ່ນສູງສຸດເນາະ. ອັນນີ້ແມ່ນເລັບແຮນ ໄຣແຮນເນາະ. ອັນນີ້ແມ່ນເມໂລດີໃນການໂຊໂລເນາະ ຄວາມແຮງໃນການໂຊໂລ ພາກຊ້າຍພາກຂວາ. ອັນນີ້ແມ່ນເບື້ອງນີ້ເນາະ ພາກສ່ວນເບື້ອງນີ້ແມ່ນຄອດເນາະ ຄອດ ເຮົາຈັບຄອດຫຍັງແມ່ນຈະປາກົດຄອດນັ້ນເນາະ. ຕົວຢ່າງວ່າ ເອົາເພງເນາະ ເອົາເພງແດນ ເພງແດນເນາະ ເອົາຕົວຢ່າງ ນີ້ເນາະ ຈັບຄີໃດ ຄອດໃດ ມັນຈະປາກົດອັນນີ້ເນາະ. ອັນນີ້ທຣານສະໂປຊິຊັນເນາະ ອັນນີ້ແມ່ນໃນການເລັ່ງຄີເນາະ ຄີສຽງເນາະ ຄີສຽງ ຄີຂຶ້ນ ຄີລົງເນາະ ຄີຕ່ຳ ຄີສູງເນາະ. ອັນນີ້ຂ້າພະເຈົ້າໃຊ້ຢູ່ຫ້ອງສາມ ຄີສາມນີ້ກໍແມ່ນ ຖ້າຈັບເອໄມເນີເນາະ ເອໄມເນີຈະເປັນຄອດຂອງຊີໄມເນີຢູ່ໃນຄີບອດເນາະ ຫຼືວ່າໃນກີຕາເນາະ ຊີໄມເນີເນາະ. ເພາະວ່າຂ້າພະເຈົ້າເລັ່ງຄີຂຶ້ນຮອດສາມເນາະ. ອັນນັ້ນກໍແມ່ນແນວນັ້ນເນາະ. ພາກສ່ວນຢູ່ລຸ່ມແມ່ນເບສເນາະ ອັນນີ້ຈະຂຽນວ່າບາສ ບາສເນາະ ເບສເນາະ. ຄວາມແຮງຂອງເບສກະຢູ່ທີ່ເຮົາໃຊ້ງານເນາະ ເພີ່ມຂຶ້ນຫຼຸດລົງ ຈະປາກົດມາເບື້ອງນີ້ເນາະ. ເອົາເບສຂຶ້ນເບສລົງ ຕົວຢ່າງເອົາເບສຂຶ້ນເນາະ ເບສຂຶ້ນຈະເຫັນ 110 ເນາະ ເອົາເບສລົງ ຕົວຢ່າງເອົາເບສລົງ ປັບແນວນີ້ເນາະ ໃນການປັບ. ອັນນີ້ແອຄຄອມ ແອຄຄອມກະແມ່ນຄວາມແຮງຂອງທັງໝົດນີ້ເນາະ ໃນການຄວບຄຸມທັງໝົດ ຂ້າພະເຈົ້າໃສ່ພຽງ 100 ເນາະ. ອັນນີ້ກໍແມ່ນແນວນີ້ເນາະ. ອັນນີ້ພາກສ່ວນເບື້ອງຂວາມືແມ່ນຈັງຫວະເນາະ ຈັງຫວະທີ່ເຮົາເລືອກມາຫຼິ້ນເນາະ. ຈັງຫວະທີ່ເຮົາຈະມາຫຼິ້ນ. ຕົວຢ່າງເຮົາເລືອກຈັງຫວະໃດ ມັນກະຕິກໃສ່ໂລດເນາະ ຄລິກໃສ່ ຈະອອກມາຢູ່ໜ້ານີ້ເນາະ ປາກົດວ່າເປັນລຳເພີນເນາະ. ເຮົາເລືອກຈັງຫວະໃດກໍຂຶ້ນມາໜ້ານີ້ເນາະ. ອັນນັ້ນແມ່ນຈັງຫວະເນາະ. ຢູ່ລຸ່ມກໍແມ່ນປຸ່ມຕ່າງໆເນາະ ໃນແປ້ນພິມເນາະ. ອັນທີໜຶ່ງເນາະ ຫຼັກໆກໍແມ່ນປຸ່ມສະຕາດສະຕັອບເນາະ ໃນການເປີດປິດຈັງຫວະເນາະ. ນີ້ເນາະ ESC ເນາະ. ນີ້ໃຫ້ສັງເກດເບິ່ງຢູ່ປຸ່ມແປ້ນພິມຂອງແຕ່ລະຄົນເນາະ ແຕ່ລະຄອມພິວເຕີຂອງແຕ່ລະອັນເນາະ ໂນ້ດບຸກຂອງແຕ່ລະອັນເນາະ ຈະມີປຸ່ມ ESC ເນາະ ແລ້ວກະ F1 F2 F3 ເນາະ. ກະເບິ່ງຕາມຕົວໜັງສືສີຟ້າໆນີ້ເນາະ ແມ່ນເຂົາເຈົ້າຂຽນແມ່ນສັນຍະລັກຢູ່ໃນປຸ່ມໃນແປ້ນພິມເນາະ. ແລ້ວກະສະຕາດສະຕັອບນີ້ ອັນນີ້ແມ່ນເຮົາເຊັບມາໃສ່ເນາະ ເຮົາເອົາມາໃສ່ເນາະ ໃຫ້ປຸ່ມຕົວນີ້ ໃຫ້ມັນຢູ່ປຸ່ມຂອງຕົວນີ້ເນາະ. ອັນນີ້ເຮົາຕັ້ງເນາະ. ອັນນີ້ພາກສ່ວນເບິ່ງນີ້ເນາະ ແມ່ນຄອດເນາະ F1 F2 F3 ຮອດ F9 ຂ້າພະເຈົ້າໃສ່ຄອດເນາະ. ອັນນີ້ເປັນຄອດພື້ນຖານເນາະ ໃນການຫຼິ້ນເນາະ. ຂ້າພະເຈົ້າເອົາ A minor ເປັນຫຼັກເນາະ ໃນການຫຼິ້ນ. ບາງຄົນກະເອົາ D minor ເນາະ ເປັນຫຼັກເນາະ ໃນການຫຼິ້ນເນາະ. ກະບໍ່ເປັນຫຍັງເນາະ ແລ້ວແຕ່ໃຈມັກ ແລະກະຄວາມຖະໜັດຂອງໃຜຂອງມັນເນາະ. ແລ້ວກະເບື້ອງນີ້ເນາະ ເບື້ອງນີ້ກະແມ່ນປຸ່ມອໍເດີເນາະ ອໍເດີ ກະຄືອໍເດີຕົວນີ້ເນາະ ອໍເດີດາວເນາະ ຫຼຸດລົງເນາະ ນີ້ຫຼຸດລົງ ມັນຈະຫຼຸດລົງ ບີເພີ່ມຂຶ້ນ ຂ້າພະເຈົ້າໃສ່ຢູ່ປຸ່ມນີ້ ເພີ່ມຂຶ້ນເນາະ. ຢູ່ນີ້ກະດຣຳເນາະ ດຣຳກະແມ່ນກອງເນາະ ຄວາມແຮງຂອງກອງເນາະ ດຣຳອັບ ດຣຳດາວເນາະ. ອັນນີ້ດຣຳອັບເນາະ ດຣຳໂວນອັບນີ້ເນາະ. ຖ້າຜູ້ໃດເກັ່ງພາສາອັງກິດ ອາດຈະເຂົ້າໃຈງ່າຍເນາະ ສ່ວນໂຕຂ້າພະເຈົ້າກະບໍ່ເຂົ້າໃຈປານໃດຄືກັນດອກ ອາໄສຄວາມຈື່ເນາະ. ແລ້ວກະຢູ່ລຸ່ມພີ້ເນາະ ກະແມ່ນເລກ 1 ເລກ 2 ເລກ 3 ແມ່ນບັນດາສຽງທີ່ເຮົາຢາກສະໂລເນາະ ໃຊ້ໃນການສະໂລເນາະ. ກະມີຫຼາຍສຽງໃນນີ້ເນາະ ແລ້ວແຕ່ໃຜຊິເລືອກໃຊ້ເນາະ ແລ້ວແຕ່ຜູ້ຊິຢາກຕັ້ງເນາະ ຕັ້ງ 10 ສຽງ 20 ສຽງກະໄດ້ເນາະ ແຕ່ວ່າປຸ່ມນີ້ມັນບໍ່ພໍເນາະ. ຂ້າພະເຈົ້າຈະໃຊ້ສຽງພື້ນຖານເນາະ ສຽງຫຼັກໆໃນການໃຊ້ເສບເນາະ. ອັນນັ້ນກະແມ່ນສຽງເນາະ ກະມີແຊັກເນາະ. ຕົວຢ່າງວ່າເຮົາເລືອກສຽງຕົວໃດແລ້ວ ມັນຈະປາກົດຢູ່ໜ້ານີ້ເນາະ ວອຍນີ້ເນາະ. ຕົວຢ່າງວ່າເລືອກ Y430 ເນາະ ສຽງແຊັກ ສຽງຊໍຊີ້ເນາະ. ອັນນັ້ນກະແມ່ນສຽງເນາະ. ຢູ່ລຸ່ມແມ່ນໂນ້ດໃນການສະໂລເນາະ ໂນ້ດ C5 D5 ລົງມາຮອດພີ້ເນາະ. ແມ່ນສຽງສະໂລເນາະ ຕົວຢ່າງ ກະຢູ່ໃນແຖວທີສາມເນາະ ແຖວທີສາມ ໃຫ້ສັງເກດເບິ່ງໃນແປ້ນພິມຂອງຕົວເອງເນາະ. ສ່ວນຢູ່ລຸ່ມເນາະ ນີ້ແມ່ນຫ້ອງກອງເນາະ ແມ່ນ A ແມ່ນ D ແມ່ນ C ແມ່ນ D ເນາະ. ແມ່ນຫ້ອງກອງຕົວນີ້ເນາະ ສາມປຸ່ມຫຼັກໆເນາະ ສີ່ປຸ່ມເນາະ ແມ່ນຫ້ອງກອງເນາະ. ນີ້ແຫຼະ ນີ້ ສີ່ອັນເນາະ. ແລ້ວກະຢູ່ລຸ່ມແມ່ນຫ້ອງອິນໂທເນາະ ສາມປຸ່ມຫຼັກໆເນາະ ອິນໂທ A B C ເນາະ. ແມ່ນ ອັນນີ້ແມ່ນອິນໂທເນາະ. ຕົວຢ່າງຖ້າຈະຫຼິ້ນເນາະ ຖ້າຈະຫຼິ້ນ ຖ້າຜູ້ໃດຢາກຮູ້ຢາກເຫັນວ່າ ອິນໂທນີ້ມັນແມ່ນແນວໃດ ອິນໂທນີ້ແມ່ນ ເຮົາກະເປີດຈັງຫວະແລ້ວກະບີບໃສ່ໂລດເນາະ ມັນອິນໂທມັນເປັນແນວນີ້ແນວນີ້ເນາະ. ຖ້າຜູ້ໃດເຄີຍຫຼິ້ນດົນຕີມາແລ້ວ ອາດຈະເຂົ້າໃຈເນາະວ່າ ມັນອິນໂທຂອງເພງມັນແມ່ນແນວໃດແນວໃດເນາະ. ອັນນີ້ຈະບໍ່ທັນສອນຮອດນັ້ນເນາະ ຈະສອນເປັນພື້ນຖານໃນການຮູ້ຈັກບັນດາປຸ່ມນີ້ກ່ອນເນາະ. ແລ້ວກະຕົວນີ້ເນາະ ສາມປຸ່ມຕົວນີ້ເນາະ ຢູ່ໃສແຫຼະເນາະ? ໂອ້ຍ ປາກກາຂ້ອຍຢູ່ໃສແລ້ວ? ຫາປາກກາຍາກ. ອັນນີ້ເນາະ ສາມອັນນີ້ເນາະ ສາມປຸ່ມເນາະ ending ເນາະ ending ໝາຍຄວາມວ່າຈົບເພງເນາະ ຈົບ ຈົບເນາະ ending ເນາະ ຈົບ ຈົບເພງເນາະ. ແລ້ວເຮົາຫຼິ້ນເພງມາເນາະ ເຮົາຫຼິ້ນເພງມາ ເຮົາກໍບີບປັບເນາະ ມັນກໍຈົບເພງແລ້ວເນາະ. ຕົວນີ້ກໍສຽງຄືກັນເນາະ. ອັນນີ້ bass bass ແມ່ນເບສເນາະ ເບສຂຶ້ນເນາະ. Order ນີ້ແມ່ນສຽງຊອຍເນາະ ສຽງຊອຍຂຶ້ນເນາະ. ອັນນີ້ລົງ ອັນນີ້ຂຶ້ນ ອັນນີ້ຂຶ້ນ ອັນນີ້ລົງເນາະ. ແລ້ວແຕ່ຄວາມຖະໜັດເຮົາຢາກໃຊ້ເນາະ. ສ່ວນໃນການຕັ້ງປຸ່ມຕ່າງໆເນາະ ຕົວນັ້ນຈະມາເຮັດຄລິບໃນຕໍ່ໆໄປເນາະ. ຕົວນີ້ຈະມາເຮັດສ່ຳນີ້ກ່ອນເນາະ. ແລ້ວກໍຢູ່ລຸ່ມນີ້ເນາະ ຕົວ N ນີ້ເນາະ ຕົວ N ກໍແມ່ນປຸ່ມລັອກສຽງເນາະ ລັອກສຽງເບສ ສຽງຊອຍເນາະ. ຕົວຢ່າງ ຫຼິ້ນນີ້ເນາະ ບີບປັບນີ້ມັນຈະລັອກສຽງເນາະ. ຕົວນີ້ແມ່ນເທມໂປເນາະ ຕົວ M ຕົວອັນນີ້ເນາະ ສອງອັນນີ້ແມ່ນເທມໂປເນາະ ຄວາມໄວຂອງຈັງຫວະໃນການຫຼິ້ນເນາະ. ຢາກໃຫ້ໄວກໍບີບຕົວນີ້ເນາະ ໃຫ້ຊ້າກໍບີບຕົວນີ້ ຕົວນີ້ tempo up tempo down ເນາະ. ແລ້ວກໍຕົວນີ້ເນາະ ຫຼັກໆ ຂ້າພະເຈົ້າໃຊ້ໃນການຫຼິ້ນເພງເນາະ ແມ່ນເລັ່ງຄີເລັ່ງຄອດເນາະ ໃຫ້ຖືກກັບສຽງຂອງເພງເນາະ ໃຫ້ຖືກກັບຄີຂອງເພງແທ້ເນາະ. ຕົວຢ່າງວ່າເພງ 7 ນາທີ 7 ນາທີ ບໍ່ຮູ້ວ່າຖືກລິຂະສິດ ເອົາ ບໍ່ຫຼິ້ນດອກເນາະ ຈັກໜ່ອຍຖືກລິຂະສິດເພິ່ນ. ເອົາທີ່ເທີສະບາຍໃຈ. ໂອ້ຍ ເອົາບໍ່ງຶດຈັກເມັດເນາະ ເອົາບໍ່ງຶດຈັກເມັດຊະ. ຄີ C ໄມເນີເນາະ C ໄມເນີ ຕົວນີ້ຈະແມ່ນໃສ່ພຽງສາມເນາະ ຂ້າພະເຈົ້າໃສ່ພຽງສາມ. ແຕ່ອັນນີ້ຫຼຸດລົງ ອັນນີ້ຂຶ້ນເນາະ ໃສ່ພຽງສາມ ຢ່າງອິນໂທຣເນາະ. ນີ້ເນາະ ອິນໂທຣຂອງມັນເນາະ ຈະເປັນແນວນີ້ນີ້ແຫຼະ. ອັນນີ້ແມ່ນປຸ່ມເລັ່ງຄີເລັ່ງຄອດເນາະ ໃຫ້ຖືກເນາະ. ພາກສ່ວນປຸ່ມຕົວນີ້ເນາະ ປຸ່ມຕົວນີ້ແມ່ນລົວກ້ອງເນາະ ລົວກ້ອງໃນຫ້ອງນັ້ນໆເນາະ. ຕົວຢ່າງວ່າເຮົາກຳລັງໃຊ້ຫ້ອງນີ້ເນາະ ເຮົາກຳລັງຫຼິ້ນໃນຫ້ອງຂອງຕົວນີ້ເນາະ ເຮົາຢາກລົວກ້ອງໃນຫ້ອງຕົວນີ້ ເຮົາກໍລົວກ້ອງນີ້ ຫຼືວ່າຈະລົວໃນຕົວມັນເອງເລີຍກໍໄດ້ເນາະ. ບໍ່ມີບັນຫາເນາະ. ກໍຢູ່ລຸ່ມນີ້ ຫຼັກໆຢູ່ລຸ່ມນີ້ເນາະ. ອັນນີ້ສຽງກ້ອງເນາະ ກ້ອງຂຶ້ນກ້ອງລົງເນາະ ຈະຢູ່ໃນປຸ່ມຂອງແປ້ນພິມເນາະ ລູກສອນຂຶ້ນລູກສອນລົງ ອັນນີ້ຊ້າຍຂວາເນາະ. ນີ້ສຽງກ້ອງເນາະ. ແລ້ວກໍຕົວນີ້ເນາະ ເບື້ອງຊ້າຍກໍແມ່ນສຽງເມໂລດີເນາະ ເມໂລດີກໍຄືສຽງເຮົາໂຊໂລເນາະ ເຮົາຢາກໃຫ້ແຮງໃຫ້ຄ່ອຍເນາະ ເຮົາກໍປັບເບື້ອງນີ້ເນາະ. ອັນນີ້ປັບຄ່ອຍ ອັນນີ້ປັບແຮງ. ໃຫ້ສັງເກດເບິ່ງທີ່ຕົວເລກເນາະ ເວລາບີບປັບ ຕົວຢ່າງຂ້າພະເຈົ້າບີບລົງເນາະ ນີ້ມັນກໍຫຼຸດລົງເນາະ ບີບຂຶ້ນມັນກໍເພີ່ມຂຶ້ນເນາະ. ກະຊິມີສ່ຳນີ້ເນາະ ຫຼັກໆເນາະ. ກະພວກຊຸມນີ້ກໍແມ່ນຄວບຄຸມໃນການໃຊ້ງານເນາະ ໃນການຕັ້ງຄ່າຕ່າງໆເນາະ. ຕົວນີ້ຈະເວົ້ານຳຫຼັງເນາະ. ພາກສ່ວນມື້ນີ້ກໍຊິຈົບພຽງສ່ຳນີ້ເນາະ. ກໍຊິເຮັດຄລິບຕໍ່ໆໄປເນາະ ຕາມຄຳຂໍເນາະ. ກໍມີຫຍັງກໍຄອມເມັນມາໃຕ້ຄລິບເນາະ ແລະຈະມາເຮັດຄລິບຕາມຄຳຂໍເນາະ. ພາກສ່ວນມື້ນີ້ກໍຊິຂໍຈົບພຽງເທົ່ານີ້ ຂໍຂອບໃຈເນາະ.